ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມາເລາະຖະໜົນລ້ານຊ້າງ ໄປຈົນຮອດອະນຸສາວະລີປະຕູໄຊເນາະ. ຕອນນີ້ເຮົາຢູ່ແຖວວັດສີສະເກດ ໜ້າຫໍຄຳ ຫຼືວ່າດຽວນີ້ເພິ່ນເອີ້ນທຳນຽບປະທານປະເທດເນາະ. ແຖວນີ້ຄືສີ່ແຍກຖະໜົນສາມແສນໄທ. ຕໍ່ມາຄືສີ່ແຍກຖະໜົນຄູວຽງ. ແຖວນີ້ຄືເຂດຕະຫຼາດເຊົ້າຊອບປິງມໍ ແລ້ວກະໄປສະນີກາງ. ແຖວນີ້ຈະເຕັມໄປດ້ວຍທະນາຄານຕ່າງໆ, ທະນາຄານເຈດີບີຂອງລາວ, ທະນາຄານກຸງສີອະຍຸດທະຍາຂອງໄທ, ທະນາຄານລາວຫວຽດ, ທະນາຄານຈີນ ແລະ ທະນາຄານຝຣັ່ງເສດ. ນີ້ຄືສີ່ແຍກຖະໜົນສາຍລົມ. ທິວທັດບັນຍາກາດຈາກມຸມສູງດ້ານບົນສຸດຂອງອະນຸສາວະລີປະຕູໄຊ ທາງເບື້ອງທິດຕາເວັນຕົກ ນະຄອນຫຼວງວຽງຈັນ. ນີ້ຄືເບື້ອງທິດໃຕ້. ນີ້ຄືເບື້ອງທິດຕາເວັນອອກ. ແລະ ນີ້ຄືເບື້ອງທິດເໜືອ.